ເຮົາມາສັງເກດເບິ່ງຄຳສອນພະພຸດທະເຈົ້ານີ້ດີ, ພະພຸດທະເຈົ້າປະຕິເສດ, ປະຕິເສດຂັນຫ້າ. ພະພຸດທະເຈົ້າປະຕິເສດແບບໃດ? ພະພຸດທະເຈົ້າເພິ່ນບອກວ່າ ຮູບເປັນສິ່ງທີ່ບໍ່ທ່ຽງ. ສິ່ງໃດບໍ່ທ່ຽງ, ສິ່ງນັ້ນເປັນທຸກ. ຟັງດີໆເດີ້. ສິ່ງໃດບໍ່ທ່ຽງ, ອັນໃດກໍແລ້ວແຕ່ ຄືສິ່ງໃດຫັ້ນນະ, ຮູບບໍ່ທ່ຽງ, ສິ່ງໃດບໍ່ທ່ຽງ, ສິ່ງໃດກໍແລ້ວແຕ່ທີ່ບໍ່ທ່ຽງ, ພະພຸດທະເຈົ້າວ່າສິ່ງນັ້ນເປັນທຸກ. ສິ່ງໃດເປັນທຸກ, ສິ່ງໃດກໍແລ້ວແຕ່ທີ່ມັນເປັນທຸກນະ, ພະພຸດທະເຈົ້າວ່າສິ່ງນັ້ນເປັນອະນັດຕາ. ຢ້ຳເຂົ້າມາອີກ, ສິ່ງໃດທີ່ເປັນອະນັດຕາ, ບອກອີກວ່າ ນັ້ນບໍ່ແມ່ນຂອງເຮົາ, ນັ້ນບໍ່ແມ່ນເຮົາ, ນັ້ນບໍ່ແມ່ນຕົວຕົນຂອງເຮົາ. ໂອ້ຍ ປະຕິເສດ, ຄືມາປະຕິເສດຄັກແທ້. ພະພຸດທະເຈົ້າ ຮູບບໍ່ທ່ຽງ, ສິ່ງໃດບໍ່ທ່ຽງ, ສິ່ງນັ້ນເປັນທຸກ, ສິ່ງໃດເປັນທຸກ, ສິ່ງນັ້ນເປັນອະນັດຕາ. ສິ່ງໃດກໍແລ້ວແຕ່ທີ່ເປັນອະນັດຕາ, ບອກເລີຍວ່າ ນັ້ນບໍ່ແມ່ນຂອງເຮົາ, ນັ້ນບໍ່ແມ່ນເຮົາ, ນັ້ນບໍ່ແມ່ນຕົວຕົນຂອງເຮົາ. ຕໍ່ມາພະພຸດທະເຈົ້າວ່າ ເວທະນາເປັນສິ່ງທີ່ບໍ່ທ່ຽງ. ສິ່ງໃດບໍ່ທ່ຽງ, ສິ່ງນັ້ນເປັນທຸກ. ສິ່ງໃດເປັນທຸກ, ສິ່ງນັ້ນເປັນອະນັດຕາ. ສິ່ງໃດເປັນອະນັດຕາ, ສິ່ງນັ້ນບໍ່ແມ່ນຂອງເຮົາ, ບໍ່ແມ່ນເຮົາ, ບໍ່ແມ່ນຕົວຕົນຂອງເຮົາ. ສັນຍາເປັນສິ່ງທີ່ບໍ່ທ່ຽງ. ສິ່ງໃດບໍ່ທ່ຽງ, ສິ່ງນັ້ນເປັນທຸກ. ສິ່ງໃດເປັນທຸກ, ສິ່ງນັ້ນເປັນອະນັດຕາ. ສິ່ງໃດເປັນອະນັດຕາ, ສິ່ງນັ້ນບໍ່ແມ່ນຂອງເຮົາ, ບໍ່ແມ່ນເຮົາ, ບໍ່ແມ່ນຕົວຕົນຂອງເຮົາ. ສັງຂານເປັນສິ່ງທີ່ບໍ່ທ່ຽງ. ສິ່ງໃດບໍ່ທ່ຽງ, ສິ່ງນັ້ນເປັນທຸກ. ສິ່ງໃດເປັນທຸກ, ສິ່ງນັ້ນເປັນອະນັດຕາ. ສິ່ງໃດເປັນອະນັດຕາ, ສິ່ງນັ້ນບໍ່ແມ່ນຂອງເຮົາ, ບໍ່ແມ່ນເຮົາ, ບໍ່ແມ່ນຕົວຕົນຂອງເຮົາ. ວິນຍານເປັນສິ່ງທີ່ບໍ່ທ່ຽງ. ສິ່ງໃດບໍ່ທ່ຽງ, ສິ່ງນັ້ນເປັນທຸກ. ສິ່ງໃດເປັນທຸກ, ສິ່ງນັ້ນເປັນອະນັດຕາ. ສິ່ງໃດເປັນອະນັດຕາ, ສິ່ງນັ້ນບໍ່ແມ່ນຂອງເຮົາ, ບໍ່ແມ່ນເຮົາ, ບໍ່ແມ່ນຕົວຕົນຂອງເຮົາ. ຄືມາປະຕິເສດຄັກແທ້ນະ, ນະ. ບອກເລີຍວ່າ ເພາະສະນັ້ນນີ້ ເຮົາຈະຕອບໂຈດເລື່ອງຂອງນິບພານໄດ້ອີກມຸມໜຶ່ງ ວ່ານິບພານນີ້ບໍ່ແມ່ນອະນັດຕາ. ຖ້ານິບພານແມ່ນອະນັດຕາ, ນິບພານຈະເປັນທຸກແມ່ນບໍ່? ພະພຸດທະເຈົ້າວ່າສິ່ງໃດເປັນທຸກ, ສິ່ງນັ້ນເປັນອະນັດຕາ. ຖ້ານິບພານເປັນທຸກ, ນິບພານຈະເປັນອະນັດຕາ. ແຕ່ນິບພານນີ້ບໍ່ແມ່ນອະນັດຕາແນ່ນອນ. ເພາະສິ່ງໃດ ພະພຸດທະເຈົ້າ ສິ່ງໃດບໍ່ທ່ຽງ, ສິ່ງນັ້ນເປັນທຸກ. ສິ່ງໃດເປັນທຸກ, ສິ່ງນັ້ນເປັນອະນັດຕາ. ນິບພານບໍ່ໄດ້ຢູ່ໃນລັກສະນະແບບນີ້ເລີຍ. ຄືສິ່ງທີ່ບໍ່ທ່ຽງ, ເປັນທຸກ, ເປັນອະນັດຕານີ້, ສິ່ງນັ້ນມັນຕ້ອງມີການເກີດ. ຮູບມີການເກີດບໍ່? ເວທະນາກໍມີ, ສັນຍາກໍມີ, ສັງຂານກໍມີ, ວິນຍານກໍມີ. ຮູບມີການເກີດ, ເວທະນາ, ສັນຍາ, ສັງຂານ, ວິນຍານມີການເກີດ. ຮູບ, ເວທະນາ, ສັນຍາ, ສັງຂານ, ວິນຍານຈຶ່ງບໍ່ທ່ຽງ, ຈຶ່ງເປັນທຸກ, ຈຶ່ງເປັນອະນັດຕາ. ສິ່ງໃດບໍ່ທ່ຽງ, ສິ່ງນັ້ນເປັນທຸກ. ສິ່ງໃດເປັນທຸກ, ສິ່ງນັ້ນເປັນອະນັດຕາ. ສິ່ງໃດເປັນອະນັດຕາ, ພະພຸດທະເຈົ້າບອກເລີຍວ່າ ເນຕັງມະມະ, ນັ້ນບໍ່ແມ່ນຂອງເຮົາ, ນັ້ນບໍ່ແມ່ນເຮົາ, ນັ້ນບໍ່ແມ່ນຕົວຕົນຂອງເຮົາ. ນະ ພະພຸດທະເຈົ້າປະຕິເສດແບບນີ້ນະ. ແລ້ວອັນໃດແມ່ນຕົວຕົນຂອງເຮົາ? ບໍ່ຕ້ອງໄປຊອກ, ໃຫ້ຮູ້ວ່າສິ່ງມັນບໍ່ແມ່ນຂອງເຮົາແລ້ວກໍພໍນະ. ການຫຼຸດພົ້ນນະ ຫຼຸດພົ້ນຈາກຂັນຫ້ານີ້ແຫຼະ. ເຮົາຍັງຖືຍັງແບກຂອງໜັກຢູ່ ແມ່ນບໍ່? ເຮົາຈະຊອກຫາຂອງເບົາໄດ້ຈັ່ງໃດ? ຢາກເບົາເດ້ ແຕ່ຍັງແບກຂອງໜັກຢູ່. ແຕ່ຖ້າເຮົາປົງຂັນຫ້າໄດ້ລະເດ ເປັນຈັ່ງໃດ? ຄວາມເບົາມັນຈະເຫັນເອງ, ບໍ່ຕ້ອງໄປຊອກ. ເບົາເດ້ເລີຍນະ, ເບົາ. ນີ້ ບາງຄົນກໍຢາກນະ, ບາງຄົນກໍໄປຊອກຂອງເບົາ ທັງໆທີ່ຍັງບໍ່ວາງຂອງໜັກ. ບໍ່ໄດ້, ພະພຸດທະເຈົ້າບອກ. ດັ່ງທີ່ພະພຸດທະເຈົ້າຕັດກັບມັກຄັນທິຍາ. ມັກຄັນທິຍາຖາມວ່າ ນິບພານນັ້ນເປັນແນວໃດ? ພະພຸດທະເຈົ້າບອກວ່າ ການທີ່ບຸກຄົນຍັງມີຄວາມຍຶດໝັ້ນຖືໝັ້ນນະ ໃນຮູບ, ໃນເວທະນາ, ໃນສັນຍາ, ສັງຂານ, ໃນວິນຍານນີ້, ຈະໄປບອກວ່ານິບພານນັ້ນເປັນແນວໃດ? ຈະບອກວ່ານິບພານໃຫ້ ໃຫ້ເຂົ້າໃຈໃນນິບພານ ມັນເປັນໄປໄດ້ຍາກນະ.